ໃນວັນທີ 13 ມີນາ 2025 ອົງຄະນະພັກວິທະຍາຄານການເມືອງປ້ອງກັນຄວາມສະຫງົບ ໄດ້ຈັດຝຶກອົບຮົມວຽກງານພັກ, ວຽກງານການເມືອງ ໃຫ້ບັນດາຄະນະພັກຮາກຖານ, ຫົວໜ້າພັກຮາກຖານ ໂດຍການເຂົ້າຮ່ວມຂອງພັນເອກ ສຸກນິລັນດອນ ກຸນລະວົງ ຫົວໜ້າອຳນວຍການວິທະຍາຄານການເມືອງປ້ອງກັນຄວາມສະຫງົບ, ມີບັນດາພະນັກງານຫຼັກແຫຼ່ງນຳພາບັນຊາເຂົ້າຮ່ວມ. ພັນເອກ ສຸກນິລັນດອນ ກຸນລະວົງ ໄດ້ກ່າວວ່າ ການຝຶກອົບຮົມວຽກງານພັກ, ວຽກງານການເມືອງໃນຄັ້ງນີ້ ແມ່ນມີຄວາມສຳຄັນ ແລະ ໄດ້ພ້ອມກັນສຸມໃສ່ຄົ້ນຄວ້າເຊື່ອມຊຶມບັນດານິຕິກຳຕ່າງໆ ທີ່ພົວພັນເຖິງການນຳພາຊີ້ນຳຂອງຄະນະພັກແຕ່ລະຂັ້ນຂອງວິທະຍາຄານການເມືອງປ້ອງກັນຄວາມສະຫງົບ. ໃນໄລຍະຜ່ານມາເຫັນວ່າມີບາງໜ່ວຍພັກແມ່ນຍັງບໍ່ມີຄວາມເຂົ້າໃຈເລິກເຊິ່ງຕໍ່ກັບວຽກງານດັ່ງກ່າວນີ້, ໂດຍສະເພາະແມ່ນວຽກງານກໍ່ສ້າງ ແລະ ຂະຫຍາຍມະຫາຊົນເຂົ້າພັກ ເພື່ອສືບຕໍ່ເສີມຂະຫຍາຍຜົນງານດ້ານດີ ກໍຄືບັນດາຈຸດອ່ອນຂໍ້ຄົງຄ້າງທີ່ຈະຕ້ອງໄດ້ປັບປຸງແກ້ໄຂ, ຊອກໃຫ້ເຫັນສາເຫດ ແລະ ບົດຮຽນທີ່ຖອດຖອນໄດ້. ພ້ອມກັນນັ້ນ, ການຝຶກອົບຮົມຄັ້ງນີ້ແນໃສ່ສ້າງການຫັນປ່ຽນຢ່າງແຂງແຮງ ແລະ ເຂົ້າໃຈຢ່າງເລິກເຊິ່ງຕໍ່ວຽກງານພັກ, ວຽກງານການເມືອງ ທົ່ວວິທະຍາຄານການເມືອງປ້ອງກັນຄວາມສະຫງົບ ເພື່ອແນໃສ່ປັບປຸງກໍ່ສ້າງພັກ, ກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ທັງຍົກສູງຄວາມສາມາດນຳພາ ແລະ ລັກສະນະນຳໜ້າຂອງພັກ, ຮັບປະກັນໃຫ້ມີຖັນແຖວສະມາຊິກພັກ, ນາຍ ແລະ ພົນຕຳຫຼວດທີ່ມີຄຸນທາດການເມືອງໜັກແໜ້ນ, ຄຸນສົມບັດສິນທຳປະຕິວັດ, ມີແບບແຜນນຳພາບັນຊາທີ່ທັນສະໄໝ, ເຮັດສຳເລັດທຸກໜ້າທີ່ການເມືອງທີ່ພັກລັດ ແລະ ປະຊາຊົນມອບໝາຍໃຫ້.